ທີ່ເຄົາລົບ, ໃນລະຫວ່າງວັນທີ 19 ຫາວັນທີ 25 ມັງກອນ 2026 ນີ້, ພັກຄອມມູນິດຫວຽດນາມຈະໄດ້ມີການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ເຊິ່ງກອງປະຊຸມໃຫຍ່ດັ່ງກ່າວນີ້ບໍ່ພຽງແຕ່ເປັນການສະຫຼຸບເສັ້ນທາງໃນການພັດທະນາໃນໄລຍະ 5 ປີທີ່ຜ່ານມາເທົ່ານັ້ນ, ແຕ່ຍັງເປັນການກຳນົດເປົ້າໝາຍ ແລະ ໜ້າທີ່ໃນ 5 ປີຕໍ່ໜ້າ. ທີ່ສຳຄັນຍັງກຳນົດເຖິງແນວຄິດຍຸດທະສາດ, ວິໄສທັດ ແລະ ທິດທາງໃນການພັດທະນາປະເທດຊາດ ຈົນໄປເຖິງສະຕະວັດທີ 21. ລາຍລະອຽດຕິດຕາມໄດ້ຈາກລາຍງານ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະໄຂຂຶ້ນຢ່າງເປັນທາງການໃນວັນທີ 19 ຫາ 25 ມັງກອນ 2026 ໃນຫົວຂໍ້ ພາຍໃຕ້ທຸງໄຊອັນສະຫງ່າລາສີຂອງພັກ, ສຸມທຸກກຳລັງກາຍ, ກຳລັງໃຈ, ປະຕິບັດບັນດາເປົ້າໝາຍພັດທະນາປະເທດຊາດຈົນເຖິງປີ 2030 ໃຫ້ສຳເລັດຜົນ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ກຸ້ມຕົນເອງ, ໝັ້ນໃຈ, ກ້າວຂຶ້ນຢ່າງແຂງແຮງໃນສັກກະລາດແຫ່ງການບືນຕົວຂຶ້ນຂອງຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ສີວິໄລ ແລະ ຄວາມຜາສຸກ, ກ້າວຂຶ້ນສູ່ລັດທິສັງຄົມນິຍົມຢ່າງໜັກແໜ້ນ. ຫົວຂໍ້ນີ້ສະແດງໃຫ້ເຫັນເຖິງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳ, ຊຸກຍູ້ຄວາມເຊື່ອໝັ້ນ, ຢັ້ງຢືນທາດແທ້, ພູມປັນຍາຂອງພັກ ແລະ ຄວາມເຂັ້ມແຂງທົ່ວຊາດ, ພ້ອມທັງມີຄວາມໝາຍສຳຄັນຕໍ່ການກຳນົດທິດທາງການພັດທະນາຂອງຫວຽດນາມໃນໄລຍະໃໝ່. ກອງປະຊຸມຄັ້ງນີ້ເປັນບາດກ້າວບຸກທະລຸ ແລະ ເປັນຂີດໝາຍພິເສດທີ່ສຳຄັນໃນເສັ້ນທາງການພັດທະນາປະເທດຊາດ, ໄຂຂຶ້ນໃນຊ່ວງເວລາທີ່ຫວຽດນາມກຳລັງມານະພະຍາຍາມປະຕິບັດບັນດາຄາດໝາຍ, ແນວທາງ, ໜ້າທີ່ ທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 13 ໃຫ້ມີໄຊ. ພິເສດ, ກອງປະຊຸມຄັ້ງນີ້ຍັງຕິດພັນກັບການສະຫຼຸບ 40 ປີແຫ່ງການດຳເນີນພາລະກິດປ່ຽນແປງໃໝ່ ແລະ ສະເຫຼີມສະຫຼອງ 96 ປີແຫ່ງວັນສ້າງຕັ້ງພັກຄອມມູນິດຫວຽດນາມ 3 ກຸມພາ 1930 ຫາ 3 ກຸມພາ 2026 ພ້ອມທັງໃຫ້ເຫັນເຖິງການເຕົ້າໂຮມກຳລັງ ແລະ ທິດທາງຂອງປະເທດຊາດ ໃນການສືບຕໍ່ຊຸກຍູ້ພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ໂດຍມີເປົ້າໝາຍສູງສຸດແມ່ນການປະຕິບັດຄາດໝາຍພັດທະນາປະເທດຊາດໃຫ້ມີໄຊຮອດປີ 2030 ເມື່ອພັກຄອມມູນິດຫວຽດນາມຄົບຮອບ 100 ປີແຫ່ງການສ້າງຕັ້ງ 1930 ຫາ 2030 ແລະ ກ້າວໄປເຖິງການຫັນວິໄສທັດຮອດປີ 2045 ໃຫ້ປາກົດຜົນເປັນຈິງ, ເຊິ່ງເປັນການສະເຫຼີມສະຫຼອງ 100 ປີແຫ່ງການສ້າງຕັ້ງປະເທດສາທາລະນະລັດສັງຄົມນິຍົມຫວຽດນາມ 1945 ຫາ 2045. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຍັງໄດ້ວາງທິດທາງຈຸດສຸມ, ໜ້າທີ່ຈຸດສຸມ ແລະ ບາດກ້າວເດີນໃນໜ້າທີ່, ໂດຍຈຸດໝາຍຫຼັກການແມ່ນຮັກສາສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບໃຫ້ໝັ້ນຄົງ, ພັດທະນາປະເທດຊາດໃຫ້ໄວ ແລະ ຍືນຍົງ, ພ້ອມທັງປົກປັກຮັກສາປະເທດຊາດໃຫ້ໝັ້ນຄົງທະນົງແກ່ນ. ນອກຈາກນີ້ ຍັງເນັ້ນໜັກເຖິງການປັບປຸງ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ຮອບດ້ານ, ກຸ້ມຕົນເອງທາງດ້ານຍຸດທະສາດ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ກ້າວຂຶ້ນຢ່າງແຂງແຮງໃນສະຕະວັດໃໝ່ຂອງຊາດ. ເປົ້າໝາຍຮອດປີ 2030 ແມ່ນການກາຍເປັນປະເທດທີ່ກຳລັງພັດທະນາທີ່ມີອຸດສາຫະກຳທັນສະໄໝ, ມີລາຍຮັບສະເລ່ຍສູງ ແລະ ຫັນວິໄສທັດຮອດປີ 2045 ໃຫ້ກາຍເປັນຈິງ, ເພື່ອເປັນປະເທດທີ່ພັດທະນາ ແລະ ມີລາຍຮັບສູງ, ເພື່ອປະເທດຫວຽດນາມທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ຮຸ່ງເຮືອງສີວິໄລ, ມີວັດທະນະທຳ, ມີຄວາມຜາສຸກ, ກ້າວຂຶ້ນຢ່າງໜັກແໜ້ນ ຂຶ້ນສູ່ລັດທິສັງຄົມນິຍົມ, ສູ້ຊົນໃຫ້ບັນລຸອັດຕາເງິນເຕີບໂຕຂອງ GDP ສະເລ່ຍໃນໄລຍະ 2026 ຫາ 2030 ໃຫ້ໄດ້ 10 ສ່ວນຮ້ອຍຕໍ່ປີຂຶ້ນໄປ, GDP ສະເລ່ຍຕໍ່ຫົວຄົນຮອດປີ 2030 ໃຫ້ບັນລຸປະມານ 8,500 ໂດລາສະຫະລັດ, ດັດຊະນີການພັດທະນາຊັບພະຍາກອນມະນຸດ HDI ໃຫ້ບັນລຸປະມານ 0.78. ກອງປະຊຸມຍັງໄດ້ກຳນົດຫົກໜ້າທີ່ຈຸດສຸມ ແລະ ສາມບາດກ້າວບຸກທະລຸຍຸດທະສາດ ເພື່ອເປັນທິດທາງໃນການພັດທະນາປະເທດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ນີ້ ເປັນຈຸດຕັດສິນຕໍ່ອະນາຄົດການພັດທະນາຂອງຫວຽດນາມ, ໂດຍມີແນວທາງທີ່ຊັດເຈນ ແລະ ເປົ້າໝາຍສູ່ການເປັນປະເທດທີ່ພັດທະນາ ແລະ ມີລາຍຮັບສູງພາຍໃນປີ 2045 ພ້ອມທັງຮັກສາຄຸນຄ່າສັງຄົມນິຍົມໄວ້ຢ່າງໜັກແໜ້ນ.